ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດຖົ່ວເນົ່າ. ກ່ອນອື່ນເຮົາກໍຕ້ອງໄປຊື້ຖົ່ວເຫຼືອງ, ເອົາຍີ່ຫໍ້ໃດກໍໄດ້, ແຕ່ວ່ານາເອົາຍີ່ຫໍ້ໂຕນີ້. ສ່ວນຫຼາຍກໍຊິຊື້ໃນໂລຕັດ ແລ້ວກໍເອົາມາລ້າງນ້ຳໃຫ້ມັນສະອາດ. ເຮົາເອົາມາໃສ່ນ້ຳ ແລ້ວເມັດທີ່ຟູຂຶ້ນມາຫັ້ນນະ ຕັກອອກໄປເລີຍ, ເອົາແຕ່ເມັດທີ່ວ່າບໍ່ຟູຫັ້ນນະ. ເອົາມາລ້າງນ້ຳຫຼາຍໆລອບ ຈົນກວ່າມັນຈະສະອາດ ແລ້ວກໍແຊ່ໄວ້ປະມານຄືນໜຶ່ງ. ອັນນີ້ມັນຊິເປັນຫຼັງຈາກທີ່ເຮົາແຊ່ໄວ້ໜຶ່ງຄືນ, ມັນກະຊິໃຫຍ່ ແລ້ວກະເຮົາກະຊິຕົ້ມງ່າຍ. ເຮົາກະມາລ້າງນ້ຳອີກລອບສອງລອບ, ລ້າງນ້ຳໃຫ້ມັນສະອາດອີກລອບສອງລອບ. ແຕ່ວ່າເລື່ອງສູດນີ້ຖືວ່າ ສູດໃຜສູດມັນເນາະ, ໃຜຮູ້ວິທີໃດກະເຮັດແບບນັ້ນ ເພາະວ່າມັນກະຫຼາຍວິທີຫັ້ນນະ ການເຮັດຫັ້ນນະ, ຜູ້ໃດຖະໜັດແບບໃດກະເຮັດແບບນັ້ນ. ແຕ່ວ່າຖ້າເຮັດແບບນີ້ກະໂອເຄຢູ່ເດ, ກະກິນໄດ້ ແລ້ວກະໂອເຄ. ສ່ວນຫຼາຍເຮົາກະຊິເອົາມາເຮັດນຳໜ້າເຂົ້າຊອຍ, ຈະໃສ່ຖົ່ວເນົ່າ ແລ້ວກະເອົາມາເຮັດແຈ່ວ ກະແຊບຄືກັນ. ແລ້ວເຮົາກໍມາເຂົ້າເລື່ອງຕໍ່. ເມື່ອເຮົາລ້າງມັນສະອາດແລ້ວ ເຮົາກໍເອົາມາຕົ້ມ. ເຮົາເອົາມາຕົ້ມໄວ້ຈົນກວ່າມັນຈະສຸກຫັ້ນແຫຼະ, ກໍແລ້ວແຕ່ ເຮົາກໍຈັບເບິ່ງວ່າມັນສຸກແລ້ວບໍ່. ເຮົາກໍຕົ້ມໄວ້ ແລ້ວກໍມາຕັດໃບຕອງທີ່ວ່າເຮົາຈະຫໍ່, ຫໍ່ໃຫ້ມັນເປັນຖົ່ວເນົ່າຫັ້ນນະ. ແລະ ອັນນີ້ກໍຄືທີ່ເຮົາຕົ້ມໄວ້ສຸກແລ້ວ. ແລ້ວເຮົາກໍເອົາໄອ້ໃບຕອງມາຫໍ່ໃສ່ພາຊະນະທີ່ເຮົາຈະເອົາຖົ່ວຫັ້ນລົງໄປ. ເຮົາກໍຕັກ, ບໍ່ຕ້ອງເອົາມືຈັບເດີ ອັນນີ້ ເຮົາຕ້ອງເອົາອັນບ່ວງມາຕັກໃສ່, ບໍ່ຕ້ອງເອົາມືຈັບ. ເຮົາກໍຕັກໃສ່ຈົນກວ່າມັນຈະໝົດໝໍ້ຫັ້ນແຫຼະ ທີ່ເຮົາຕົ້ມໄວ້ຫັ້ນນະ. ເຮົາກໍຕັກໃສ່ໃຫ້ມັນໝົດ ແລ້ວກໍເຮົາກໍເອົາມາປິດ, ເອົາໃບຕອງນີ້ແຫຼະມາປິດໄວ້ ແລ້ວກະເຮົາກໍຫໍ່ໃຫ້ມັນແໜ້ນ ແລ້ວກະເອົາຝານະມາປິດ, ເອົາຝາໝໍ້ນະມາປິດ ຫຼືວ່າອີ່ຫຍັງກໍໄດ້ທີ່ວ່າມັນປິດໃຫ້ມັນແໜ້ນຫັ້ນນະ. ຫຼັງຈາກທີ່ເຮົາປິດໄວ້ດີໆແລ້ວ ເຮົາກະເອົາມາໃສ່ໃນຫົວຫວດເຂົ້າທີ່ເຮົາແບບບໍ່ໃສ່ແລ້ວຫັ້ນນະ, ເອົາມາໃສ່ແລ້ວກະຕາກແດດໄວ້ຈັກ 2-3 ມື້ນີ້ແຫຼະ. ຫຼັງຈາກນັ້ນເຮົາກະມາເບິ່ງ ຖ້າມັນຂຶ້ນເປັນແບບນີ້ນະ ສະແດງວ່າມັນກິນໄດ້ແລ້ວກະໂອເຄ. ສ່ວນວິທີເຮັດນຳໜ້າເຂົ້າຊອຍ ແລ້ວກະເຮັດຫຼາຍໆເມນູຫັ້ນນະ ລໍເບິ່ງ EP ຕໍ່ໄປເດີ. ບາຍບາຍ.